ໃຈນຳນ້ອງເພິ່ນ. ເຮັດອີ່ຫຍັງຢູ່ນີ້? ໂອ້ ເຮັດຄວາມສະອາດບໍ່? ຢ່າມັນບາດຕີນນີ້ ຢ່າມັນເຊາະນີ້ເນາະ. ໂອ້ ໂດຍ ເບິ່ງສາວພອນເພິ່ນກໍອຸ້ມແຕ່ລູກນີ້ແຫຼະ ເພິ່ນເຮັດໜ້າເສົ້າຢູ່ເດີ ເພິ່ນ ພີ່ນ້ອງ. ຄືເຮັດໜ້າເສົ້າແທ້? ສະບາຍດີແທ້ແມ່. ສະບາຍດີ. ສະບາຍດີ ສະບາຍດີສາມິງ. ສະບາຍດີແລ້ວລະລູກ. ຟ້າ ສາມິງຊິເອົາຄ້ອນຕີບ່າວນົງແລ້ວບັດນີ້. ຕິບໍ່ເຫັນເນາະ. ຕິບໍ່ເຫັນແລ້ວໄຫ້ໂລດ. ບໍ່ແມ່ນດອກ. ສະແດງວ່າມື້ອື່ນມີແຕ່ເຮັດລູກຕິ່ງກັບປະຕູປ່ອງຢ້ຽມ ສາມຢ່າງ ຈົບ. ຝັງນີ້ ຍັງເຫຼືອແຕ່ຝັງດິນໄປ ຖົມຕີນມັນ. ສະບາຍດີເດີ ພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ມື້ນີ້ບ່າວນົງຊິພາພໍ່ແມ່ພີ່ນ້ອງມາເຮືອນນ້ອງເຕີນ ແລ້ວກະສາວພອນ ພໍ່ແມ່ພີ່ນ້ອງ, ເຊິ່ງກະບໍ່ໄດ້ຖ່າຍຫຼາຍຄລິບເນາະ, ຈະລວບລວມໃນຄລິບດຽວເລີຍ ພໍ່ແມ່ພີ່ນ້ອງ. ໄປເບິ່ງນຳກັນ. ມື້ນີ້ກໍເລີຍມາຕອນແລງໆ ພໍ່ແມ່ພີ່ນ້ອງ, ມາອັບເດດເຮືອນຂອງນ້ອງເຕີນເພິ່ນ ແລ້ວກະມາຫຼິ້ນນຳສາວພອນນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ມາກ່ອນແລ້ວ. ພໍດີມື້ເຊົ້ານີ້ບ່າວນົງກໍໄປຫານ້ອງສາຍຟ້າ ເຊິ່ງກະຕີລົດກັບຊ່ວງປະມານບ່າຍໆ ພໍ່ແມ່ພີ່ນ້ອງ, ມາຮອດພີ້ກໍເກືອບບ່າຍ 3 ຖືວ່າໃຊ້ເວລາດົນ ໄກເຕີບ ພໍ່ແມ່ພີ່ນ້ອງນະ. ມື້ອື່ນວ່າຊິໄປຕໍ່ນ້ຳ ເຮັດບາດານໃຫ້ເພິ່ນແລ້ວ ພໍ່ແມ່ພີ່ນ້ອງ. ໄປເບິ່ງນຳກັນ. ແຕ່ວ່າກະມື້ນີ້ຊ່າງເພິ່ນກໍຂຶ້ນເບິດແລ້ວເດ້ ພໍ່ແມ່ພີ່ນ້ອງ, ເບິດແລ້ວ ເຮັດລຽບຮ້ອຍແລ້ວ ພໍ່ແມ່ພີ່ນ້ອງ. ປາດໂທ້ ເສັດລຽບຮ້ອຍແລ້ວເດນີ້. ຖືວ່າແລ້ວເກືອບ 80% ເຫຼືອແຕ່ປະຕູກັບໜ້າຕ່າງ. ຄັກໆໆໆ ໄປພີ່ນ້ອງ, ເຮືອນເພິ່ນເອາະເປາະໜ້າຮັກ. ພໍດີໜ້າໃຊ້ໜ້າສອຍ ສອງຜົວເມຍ. ຍັງມາກມາຍສ່ຳນີ້ເນາະ, ພໍດີງາມເລີຍພີ່ນ້ອງ. ທາງນອກຊານເຮືອນກໍ ໂອ້ ກວ້າງໃຫຍ່, ນັ່ງຫຼິ້ນນັ່ງນີ້ກໍໄດ້ສະບາຍ, ກວ້າງກວ່າເຮືອນສາວພອນຢູ່ທາງໜ້າໄປພີ່ນ້ອງເນາະ. ແຕ່ວ່າເຮືອນສາວພອນທາງໃນກໍຊິກວ້າງກວ່າ ເພາະວ່າໂຕນີ້ໜ້າຊິເບິ່ງແບບຈາກເຮືອນສາວພອນນັ້ນແຫຼະພີ່ນ້ອງເນາະ. ກະຖືວ່າ ການເຮັດເຮືອນກະພັດທະນາຂຶ້ນ ກະເຮືອນສາວພອນນະ ເຮືອນສາວພອນທາງໜ້າມັນຊິແຄບໄປແມ່ນບໍ່? ເພາະວ່າການອອກແບບມັນກະຍັງບໍ່ເຄີຍເຫັນເນາະ, ດົນໆໄປມັນກະເລີ່ມເຫັນຫຼາຍຫຼັງ ກະເລີ່ມວິວັດທະນາການຂຶ້ນເລື້ອຍໆ. ຄັກໆໆໆ ໄປພີ່ນ້ອງ. ເຮັດອັນລູກຕິ່ງທາງໜ້າ. ສຽງໃດໄປພີ່ນ້ອງ, ສຽງອາດຊິດັງແຮງແດ່. ພໍດີເພິ່ນເປີດນ້ຳ ເປີດໄດປ້ຳນ້ຳ ເພິ່ນເລີຍເປີດປ້ຳນ້ຳ ໃຫ້ລູກຫຼານອາບນ້ຳ. ເບິ່ງສາວພອນເພິ່ນກໍອຸ້ມແຕ່ລູກນີ້ແຫຼະ. ເພິ່ນເຮັດໜ້າເສົ້າຢູ່ເດີ ພໍ່ແມ່ພີ່ນ້ອງ. ຄືເຮັດໜ້າເສົ້າແທ້? ສະບາຍດີແທ້ແມ່. ສະບາຍດີ. ສະບາຍດີ ສະບາຍດີສາມິງ. ສະບາຍດີແລ້ວລະລູກ. ຟ້າ ສາມິງຊິເອົາຄ້ອນຕີບ່າວນົງແລ້ວບັດນີ້. ຕິບໍ່ເຫັນເນາະ. ຕິບໍ່ເຫັນແລ້ວໄຫ້ໂລດ. ບໍ່ແມ່ນດອກ ເມື່ອກີ້ຄືບໍ່ໄຫ້ ເຫັນຂ້ອຍລະໄຫ້ໂລດ. ໄຫ້ແລ້ວ ມັນບໍ່ເຄີຍເຫັນເຫິງເລີຍເຈົ້າ. ບໍ່ເຫິງຈັ່ງໃດ ມື້ວານນີ້ກໍມາ ມາແຕ່ມື້ວານນີ້ກໍບໍ່ຢາກເລີຍ. ເຈົ້າມິງຢາກຮ້າຍບ່າວນົງຕະຫຼອດ. ບໍ່ໄດ້ມາກໍ ໂອ້ຍ ບໍ່ໄດ້ມາມື້ວານນີ້ກໍມາຢູ່ ບໍ່ແມ່ນບໍ່? ນັ່ງຫຼິ້ນນຳກັນຢູ່. ແລ້ວລະບໍ່ເຮືອນເຈົ້າບັດນີ້? ແລ້ວທຳມະດາ. ຍັງເຫຼືອແຕ່ລູກຕິ່ງທາງໜ້າເນາະ ກັບປ່ອງຢ້ຽມປະຕູ. ທາງໃນແລ້ວເບິດແລ້ວເນາະ. ໂດຍ ຮຽບຮ້ອຍແລ້ວເດີ ທາງໃນ ຊິໄດ້ຂຶ້ນເຮືອນ ເລີກງາມຍາມດີ ຫາມື້ແລ້ວບໍ່? ຍັງ. ເລີກມື້ຂຶ້ນເຮືອນນັ້ນແຫຼະ ຍັງບໍ່ທັນຫາບໍ່? ຫາ. ເອົ້າ ມື້ຂຶ້ນເຮືອນນີ້ຊິຂຶ້ນມື້ໃດວະ? ອອກຈັກຄ່ຳ ມື້ຈັກຄ່ຳ? ເຮົາບໍ່ຮູ້ຈັກ. ແລ້ວແຕ່ເພິ່ນເນາະ. ໂດຍ ຂຶ້ນຍາມໃດກໍໄດ້ດອກ. ເຮົາຢາກຂຶ້ນໂລດ. ເຮືອນແລ້ວແລ້ວເດ້ພີ່ນ້ອງ ເພິ່ນກໍຊິສະບາຍແລ້ວບັດນີ້. ກວ້າງໃຫຍ່ໄພສານ 4 ຄູນ 4 ເດ້. ມື້ອື່ນຄືຊິເປັນມື້ສຸດທ້າຍ ບໍ່ຢາກສ້າງກໍໄດ້ເນາະ. ມື້ສຸດທ້າຍກໍມື້ຮືເນາະ. ມື້ອື່ນເກັບງານມື້ຮືເລັມໆໜ້ອຍໜຶ່ງ ກໍຊິແລ້ວແລ້ວແຫຼະ. ແຕ່ເປັນ ມີຕຽງມານັ່ງຕາລາງເຮືອນອີກ ແຮງຄັກບາດ. ມີຕຽງ ມີຕຽງ ມີເຮົາເປັນຕຽງ. ອັນນັ້ນໂຕະ. ເຮົາເອີ້ນຕຽງ. ຕັ່ງນະ ແມ່ນໂຕະ ຕັ່ງ ຕັ່ງນັ່ງເປົ່າໄຟ ຜິງໄຟ ເພິ່ນນະ. ໂຕະ ພີ່ນ້ອງ ແລ້ວແລ້ວເດ້ ຖືວ່າຄັກ ຄັກຫຼາຍເຕີບ. ແປັບດຽວ ຊ່າງເຮັດບໍ່ໄດ້ດົນນີ້ເນາະ. ໄດ້ບໍ່ 2 ອາທິດ? ບໍ່ ບໍ່ຮອດຊ້ຳ. ທິດປາຍ. ທິດປາຍ ທິດປາຍກໍແລ້ວແຫຼະເນາະ. ຕີໄວ້ 2 ອາທິດໄປ 14 ມື້. ເພື່ອເຮັດນັ້ນເຮັດນີ້ ພໍດີແລ້ວ ມີແຕ່ເລີ່ມຂຶ້ນແລ້ວບັດ ຫາມື້ຂຶ້ນ ເລີກງາມຍາມດີ. ໂຕະ ເຫຼືອແຕ່ປ່ອງຢ້ຽມແລ້ວພີ່ນ້ອງ. ໂອ້ຍ ໃສ່ປ່ອງຢ້ຽມຄັກແນ່ກໍຖືວ່າເຂົ້ານອນໄດ້ເລີຍພີ່ນ້ອງນະ. ສຳເລັດໄປອີກຫຼັງ ສາຍບຸນບ່າວລາວຖືວ່າ ໂອ້ຍ ສຸດຍອດພີ່ນ້ອງ ຍິນດີນຳ ນ້ອງເຕີນ ນ້ອງມິກ ໄດ້ເຮືອນຢ່າງສົມຫວັງພີ່ນ້ອງ. ເສົາກາງກໍໃຫຍ່ແດ່ໜ້ອຍໜຶ່ງເນາະ. ໂອ້ ຄັນເອົາເສົາກາງໄວ້ຂອບ ຄືຊິຄັກເນາະ. ງາມບໍ່ ໃຫ້ພີ່ນ້ອງວ່າງາມເນາະ ບ່າວນົງວ່າງາມ ສວຍງາມ. ຢູ່ກັນສອງຄົນ ສາມຄົນ ຜູ້ຊິອອກມານີ້ແຫຼະພີ່ນ້ອງ. ສາມຄົນລູກນ້ອຍ ຜູ້ທີ່ກຳລັງຊິອອກມານີ້ແຫຼ້ວ. ພໍດີແຫຼະ ລູກນ້ອຍບໍ່ຮ້ອນບໍ່ເອົາປານໃດແລ້ວບາດນີ້. ແຕ່ກ່ອນກໍຫວາຍ ຄິດຢູ່ໄດ໋ ຄັນລູກນ້ອຍອອກມານີ້ ປ້າ ຊິເປັນຈັ່ງໃດ ຄືຊິຮ້ອນ ຮ້ອນແຮງເລີຍພີ່ນ້ອງ. ອັນນີ້ຄືຊິບໍ່ຮ້ອນແລ້ວນະພີ່ນ້ອງ. ຈັ່ງໃດກະຍິນດີນຳເພິ່ນ. ມາຫາສາວພອນອີກ ເຫັນສະມິງ ສະມິງໄຫ້ ບ່າວນົງກະຈັກຈັ່ງໃດບຸ. ຫັ້ນເລີ່ມໄຫ້ເລີຍ ບໍ່ແມ່ນເນາະ. ບໍ່ວ່າຕິຊິໄຫ້ອີກແຫຼະ. ບໍ່ໄຫ້ເວີຍບາດ. ແລບລິ້ນແລບຄາງໃສ່ອີກໄດ໋. ບໍ່ຄິດຮອດລູກອັນກະປ໋ອງບໍ່? ຄິດຮອດຢູ່. ຂ້ອຍເຫັນລາວ ຂ້ອຍຕາດີຕົນລາວນະ. ເປັນກະຊ່າງເຈົ້າບໍ່ໄດ້ໄປລະ ໄປແລ້ວ ໄປກະເຫັນລາວຢູ່ແຫຼະ ນັ່ງຜູ້ດຽວຢູ່ໃນເຮືອນ ນັ່ງຜູ້ດຽວແຖວບັນໄດເຮືອນ. ເຈົ້າຄືບໍ່ໄປຢາມລາວແດ່ຊັ້ນ? ບໍ່ໄດ້ໄປນະ. ຢ້ານບໍ່? ຢ້ານແຟນເກົ່າ. ຕອງເພິ່ນວ່າ ເບິ່ງລາວນັ່ງຢູ່ຜູ້ດຽວ ໂອ້ ຄືລູກບໍ່ມີພໍ່ບໍ່ມີແມ່ ມີພໍ່ກໍຄືບໍ່ມີ ຕາມຄວາມຄິດຂອງຂ້ອຍເດ້. ເຈົ້າວ່າບໍ່? ຈັກລາວຊິດູແລໄດ້ສ່ຳໃດ ແຕ່ລະມື້ ຕ່າງແຕ່ວ່າລາວມີໝູ່ຫຼິ້ນຊື່ໆ ຕາມເບິ່ງ ແລ້ວກໍ ມີໝູ່ຫຼິ້ນ ບໍ່ມີເຂົ້າກິນ. ມີໝູ່ຫຼິ້ນແຕ່ບໍ່ມີເຂົ້າກິນນັ້ນແຫຼະ ຕາມເບິ່ງ. ຄືບໍ່ໃຫ້ອ້າຍສະໂລໄປຮັບມາຢູ່ນຳ? ລາວບໍ່ເຫັນໜ້າເຈົ້າຕິ? ຂ້ອຍວ່າຄັນລາວເຫັນໜ້າເຈົ້ານີ້ ລາວວ່າ ຂ້ອຍຄິດວ່າລາວເມືອ. ເຈົ້ານຳບໍ່ຫານໄປ ມານັດກັນຢູ່ແຖວອັນນີ້ບໍ່ໄດ້ບໍ່? ນັດກັນແຖວສະ ບໍ່ໄດ້ດອກ ຢ້ານບໍ່ຕອງນຳກັນ. ນຳມັນດີແລ້ວບໍ່? ມັນເປັນອັນນັ້ນ ກໍຫຼາຍຢູ່ ມັນບອກຫຼາຍຢູ່. ຜູ້ໃດ? ລູກຢູ່ນະ? ມັນຕອງ. ລາວເປັນຫຍັງ? ເປັນງົວລອຍຫັ້ນນີ້. ຍັງງົວລອຍສະຫວັດ ເປັນຕຸ່ມນີ້ບໍ່? ບໍ່ຮູ້ເດີ. ອໍ ມັນເປັນລອຍໆ ປວດບວມຫັ້ນ ຕະທຽບເບາະກະດີ. ເປັນລອຍໆ. ອໍ ຈັ່ງວ່າແຫຼະ ເຫັນລາວຂ້ອຍກໍຍັງບໍ່ກ້າຖາມ. ບໍ່ ລາວເຂົ້າ ລາວເຂົ້າເທື່ອໜຶ່ງ ລາວໃຫ້ເງິນ ລາວໄປສຳພາດລູກຂ້ອຍ ລາວເຫັນແລ້ວ. ໂອ້ ໄດ້ຂຶ້ນຮອດເຮືອນ ໄດ້ຂຶ້ນຮອດເຮືອນ. ລາວບອກວ່າລາວໃຫ້ເງິນ 20,000. ໂອ້ ລາວບອກຊິໄປໂຕ ຊື້ຜັກ ເຂົາວ່າ. ຄືວ່າແຫຼະ ພີ່ນ້ອງ ເດັກນ້ອຍຢູ່ຜູ້ດຽວ ມັນກະຈັກຊິຄິດເຮັດຫຍັງ ຂາດການສັ່ງການສອນ ຂາດພໍ່ແມ່ ຊ້ຳວ່າຂາດພໍ່ແມ່ແຫຼະ ກໍຢູ່ໄປວັນໆ ບໍ່ມີປ້າ ບໍ່ມີລຸງ ບໍ່ມີອາວ ບໍ່ມີອາ ຈັກຜູ້ໃດບອກ ຈັກຜູ້ໃດສອນ. ຢູ່ຜູ້ດຽວແຫຼະ. ພີ່ນ້ອງຜົວເຈົ້າກໍທາງນັ້ນບໍ່? ໂອ້ ເຮືອນໃກ້ກັນນັ້ນແຫຼະ. ເຮືອນໃກ້ກັນນະ. ໂດຍ. ເຂົາກໍຊິບອກຊິສອນຢູ່ຕິເນາະ. ໂອ້ ໃຜຊິຈັກ ຂ້ອຍບໍ່ໄດ້. ຢ່າເປີດກະໂປງຂຶ້ນເດີເວີຍ. ເປັນຈັ່ງໃດ ໄຄແດ່ລະບໍ່? ບໍ່ໄດ້ໄຄ ອາການຕິດ. ເອີ ເມື່ອຄືນນີ້ກໍຕິດ ໜັງກະກາເມື່ອຄືນນີ້. ໂອ້ ຄັນ ບໍ່ເຕົາເດ້ ຕິດນຳ. ເອີ ພວກນີ້ຄັນກວນເປັນເນາະ. ເອົານ້ຳອຸ່ນພົກໆນີ້ບໍ່? ພາຍມາເວົ້າຈ່ອຍຂຶ້ນເປັນຫຍັງ ສາວພອນນອນເຫງົາຊັ້ນ. ເອີ ໂອ້ຍ ເຫງົາ ເຂົາບໍ່ຄ່ອຍເຈັບກວ່ານີ້ ເຂົາມານັ້ນ ເຂົາຍັງໄຫ້ເມື່ອວານນີ້. ບ່າວຈ່ອຍເພິ່ນມາ ບ່າວຈ່ອຍເພິ່ນຖາມ ລາວມາ. ເອີ ເວົ້າລາວຢູ່ ມາກໍໄປກໍເຈັບຄືເກົ່າ ຈັກຊິເຊົາ. ເບິ່ງໃນອີ່ຫຍັງອັນນັ້ນ ນັ້ນໆ ອີ່ຫຍັງນ້ອຍໆນະ. ແມ່ກໍໄປຊອກ ໂอ๊ຍ ໃສ່ກະໂປງໃຫ້ລາວຊະ ເອົາບໍ່ສະມິງເນາະ. ໂກຍ ໄອສະໂລໄປນາແຊງບໍ່? ເຈົ້າ ໄປ ໂອ້ ໄປກັບກະປ໋ອງ. ເອີ ບໍ່ແມ່ນ ກະແປັງເນາະ. ເອີ ບໍ່ແມ່ນ ບັກນ້ອຍຫັ້ນແຫຼະ. ເອີ ສະໝອກ ຕາຂາວກໍໄປ. ເອີ ໄປນາແຊງ ໄປນາແຊງຫຼືໄປນາ? ໄປປະນາ ໄປເຈາະກວດ. ເອີ ຄືບໍ່ຫາຫຍັງກາງຄືນ ຫາຂຽດ ຫາຫຍັງຄືນຈ້ະ ມັນຈັ່ງໝານ. ກາງເວັນນີ້ບໍ່ຄ່ອຍປານໃດ ກະຫາໄດ້ຢູ່ ໄປເປັນນະ. ເອີ ຕົວສາວພອນ ເປັນໂລກອີກແລ້ວ ກັບມາເປັນ ໂລກຂີ້ຫິດໃຫຍ່ ມັນຄ່ອຍຈະຫາຍ. ໂລກຂີ້ຫິດໃຫຍ່ເພິ່ນນະ. ເຂົ້າກໍຊິເບິດອີກແລ້ວບໍ່? ຄົນຫຼາຍເນາະ. ບໍ່ຫຼາຍຈັ່ງໃດ ລູກເຈົ້າກໍສີ່ຄົນແລ້ວ. ຫ້າ ຫົກ ເຈັດ ແປດ ເກົ້າ ນ້ອງແດງ ນ້ອງກຶກ ຄ່ຳພຸ້ນແຫຼະເຂົາມາເນາະ. ເອົາ ໄປພີ່ນ້ອງ ກະຊິສ່ຳນີ້ກ່ອນ ມາພໍດີມາທີ່ເຮືອນນ້ອງແດງນັ້ນແຫຼະ ກະເລີຍແວ່ມາພີ້ ແວ່ມາຫຼິ້ນນຳສາວພອນ ແລ້ວກະມາອັບເດດເຮືອນນ້ອງເຕີນ ຖືວ່າກະແລ້ວແລ້ວແຫຼະພີ່ນ້ອງ ເຮືອນເພິ່ນກະຖືວ່າແລ້ວ ເຫຼືອແຕ່ປ່ອງຢ້ຽມ ເພິ່ນຊິຂຶ້ນເດືອນ 4 ບໍ່? ໂອ້ ເຂົາຊິຜູກແຂນອີກ ເອົານ້ອງຮອດໄຟເດີ ນີ້ບໍ່? ເຂົາຊິ ໂອ້ ເຂົາຊິຂຶ້ນເນາະ ຜູກແຂນ ຜູກຄໍຕໍ່ແຂນ. ໂອເຄ ໂອເຄ ຖ້າເບິ່ງບັນຍາກາດຕອນນັ້ນພີ່ນ້ອງ ເພິ່ນຊິຜູກຄໍຕໍ່ແຂນ ບໍ່ຮູ້ວ່າວັນຫຍັງ ເພິ່ນວ່າວັນສຸກ ວັນສຸກກໍໃກ້ຊິມາແລ້ວ ວັນສຸກກໍຊິມານີ້ບໍ່? ຟັງເບິ່ງນີ້ແຫຼະ. ໂອ້ ແລ້ວເຮືອນໄວຂຶ້ນໄວແລ້ວ ໃຫ້ມີແຮງຈະໄດ້ຂຶ້ນເນາະ. ເຂົາຢາກຂຶ້ນນອນເຮືອນ. ແມ່ນແຫຼະ ເຂົາຢາກຂຶ້ນຢູ່ນີ້ຕິ ເຂົາວ່າໄປສັ່ງນະຂຶ້ນສອງ ບໍ່ໄດ້ຂຶ້ນຜູກແຂນຊິກ່ອນນະ. ດຽວຂ້ອຍລົງອີກ. ໂອເຄ ພໍ່ແມ່ພີ່ນ້ອງລຸງປ້າ ມື້ນີ້ກໍຊິສ່ຳນີ້ກ່ອນເນາະ. ຮະ? ສະບາຍດີ. ໂດຍ ສະບາຍດີ ສະບາຍດີຕອນແລງເນາະ. ເປັນຈັ່ງໃດ ຮຽນເສັດແລ້ວ ມີແຮງບໍ່? ໂດຍ. ມີແຮງແລ້ວເນາະ. ຕາຍິ້ມເປີຍໆເລີຍ ພໍ່ແມ່ພີ່ນ້ອງ ດີໃຈນຳນ້ອງເພິ່ນ ຊິໄດ້ຢູ່ ພາລູກພາເມຍນອນຢູ່ເທິງເຮືອນບາດນີ້. ບາດນີ້ກໍມີແຕ່ທຳມາຫາກິນ ພໍ່ແມ່ພີ່ນ້ອງ ດີໃຈນຳນ້ອງເພິ່ນ. ເຮັດອີ່ຫຍັງຢູ່ນີ້? ໂອ້ ເຮັດຄວາມສະອາດບໍ່? ຢ່າມັນບາດຕີນນີ້ ຢ່າມັນເຊາະນີ້ເນາະ. ໂອ້ ໂດຍ ດີໃຈບໍ່ນີ້? ດີໃຈ 100%. ດີໃຈ 100%. ເອີຍ ແບບວ່າໄດ້ລູກນ້ອຍບາດນີ້ກໍພ້ອມເນາະ ບາດນີ້ເນາະ. ໂດຍ ເມື່ອກີ້ນີ້ກໍເປັນຕາຢ້ານຢູ່ເນາະ. ໂດຍ. ຄັນໄດ້ລູກນ້ອຍອອກມາ ຈັກຊິຢູ່ຈັ່ງໃດ ຈັກຊິຮ້ອນ ຈັກຊິໜາວ. ແຕ່ບາດນີ້ໂອເຄແລ້ວພີ່ນ້ອງ. ແລ້ວມື້ນີ້ເລີຍບໍ່ທີ່ເພິ່ນເຮັດຝາແອ້ມນີ້? ຍັງ. ບໍ່ ຝາແອ້ມນີ້ເພິ່ນຕອກມື້ນີ້ເລີຍບໍ່ແລ້ວ? ໂດຍ. ໂອ້ ສະແດງວ່າມື້ອື່ນມີແຕ່ເຮັດລູກຕິ່ງ ໂດຍ ກັບປະຕູປ່ອງຢ້ຽມ ສາມຢ່າງ ຈົບ. ຝັງນີ້ ຍັງເຫຼືອແຕ່ຝັງດິນໄປ ຖົມຕີນມັນ ແລ້ວ. ຮູ້ມື້ຂຶ້ນແລ້ວບໍ່? ມື້ຂຶ້ນເຮືອນ ຂຶ້ນເຮືອນໃໝ່ຍັງບໍ່ຮູ້ເນາະ. ອໍ ຍັງວ່າເພິ່ນບອກຄັກແນ່ ເລີກງາມຍາມດີຍັງເນາະ. ໂຕ ຍິນດີນຳເດີ ພໍ່ແມ່ພີ່ນ້ອງ ຍິນດີນຳນ້ອງມິກນ້ອງເຕີນ ໄດ້ເຮືອນຫຼັງໃໝ່ ຫຼັງນ້ອຍໆ ພໍດີຢູ່ເນາະ ສອງຄົນ ສາມຄົນກັບລູກນ້ອຍ. ພໍແລ້ວຜູ້ດຽວນີ້ເນາະ ພໍບໍ່ຜູ້ດຽວນີ້? ພໍແລ້ວ ຢຸດ ກ່ອນ. ຢຸດກ່ອນ ຄັນຊິເອົາກະໃຫ້ມັນຫ່າງໆ 5-6 ປີຈັ່ງເອົາ. ຄັນເອົາໃກ້ຫຼາຍກະລຳບາກເຮົາແດ່. ເພາະວ່າລ້ຽງຜູ້ນີ້ຍັງບໍ່ທັນໃຫຍ່ ຍັງບໍ່ຮູ້ຄວາມ ເອົາອີກແລ້ວ ໂອ້ຍ ລຳບາກເດ້. ຫາເງິນຫາຄຳລຳບາກນີ້ແຫຼະ. ເອົ້າ ມື້ນີ້ກະຊິສ່ຳນີ້ກ່ອນນ້ອງ. ໂດຍ ສະບາຍດີ ສະບາຍດີ. ອຳລາພາຈາກນ້ອງເພິ່ນໄປກ່ອນ ບາດນີ້ເຮົາມາເບິ່ງເຮືອນເພິ່ນ ກະຖືວ່າງາມຫຼາຍ. ມື້ອື່ນເພິ່ນເຮັດແຄ່ລູກຕິ່ງຂ້າງໜ້າ ແລ້ວກະປະຕູປ່ອງຢ້ຽມ ປະຕູໃຫຍ່ ເບິດສ່ຳນີ້ແຫຼະ ພໍ່ແມ່ພີ່ນ້ອງ. ເພິ່ນກະຊິຈົບພິທີ. ໄດ້ຍິນວ່າເພິ່ນຈະຂຶ້ນເຮືອນພຸ້ນແລ້ວ ພໍ່ແມ່ພີ່ນ້ອງ. ມື້ຂຶ້ນເຮືອນເພິ່ນແຫຼະ ຈັກວ່າມື້ໃດເນາະ ບ່າວນົງກະບໍ່ແນ່ ຖ້າຟັງຂ່າວເພິ່ນອີກເທື່ອໜຶ່ງ ຖ້າມື້ໃດຂຶ້ນ ບ່າວນົງກະຊິມາຮ່ວມນຳ ພໍ່ແມ່ພີ່ນ້ອງ. ເອົາ ມື້ນີ້ກະສ່ຳນີ້ກ່ອນເດີ ພໍ່ແມ່ລຸງປ້າ ພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ. ຂອບພະຄຸນຫຼາຍໆ ຂອບມົກຂອບໃຈ